ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າ ເດີນທາງໄກມື້ນີ້ພີ່ນ້ອງເອີຍ ໄປບ້ານໃໝ່ນ້ອງຫວ້າພຸ້ນລະ ເດີນທາງໄກ ໄປເບິດສາມຄົນເລີຍ ທັນວານ້ອຍນຳ. ນ້ອງເນີຍ ນ້ອງນັດຊາດີໃຈ ນ້ອງເນີຍ ນ້ອງນັດຊາດີໃຈວ່າຊັ້ນ ເຮົາດີໃຈເດ້ວ່າຊັ້ນ. ກໍດີໃຈພີ່ນ້ອງ ດີໃຈນ້ອງບໍ່ຢູ່ເລີຍ ດີໃຈນ້ອງບໍ່ກວນເພິ່ນ ເພິ່ນວ່າ ເປັນໂທລະສັບກໍບໍ່ມີໃຜກວນ ເພິ່ນວ່າ. ແມ່ນນ້ອງເນີຍຄ່ະ. ໂອ້ ນ້ອງຫາ ຄັນວ່າດີໃຈບໍ່ຫາຊິໄປແຫຼະ. ຢ່າມາຈົ່ມຄິດຮອດເດີວ່າຊິເອົາ. ເອົາໄດ້ບໍ່? ກຳລັງຊິລ້າງລົດ ເອົາຂອງພີ່ນ້ອງເອີຍ ແບ່ງເອົາ ໃສ່ມໍໄຊເຕັມແຫຼະ. ດີໃຈບໍ່ຫານ້ອຍ ຊິໄດ້ເມືອບ້ານໃໝ່? ມື້ນີ້ກໍດີໃຈຄືກັນ. ອ້າວ ນະ ຫຼັບຕາປິງໆ ຊິໄດ້ເມືອບ້ານໃໝ່. ເປັນຫຍັງຄືເມືອບ້ານໃໝ່ບໍ່? ນົມກໍບໍ່ກິນບໍ່? ເຮົາບໍ່ໄດ້ຂີ່ລົດນຳພໍ່ເດ້ນະ. ເອົາຜ້າມາປິດໄວ້ນົມນະ ເອົາຜ້ານົມມາປິດໄວ້ ເອົານົມໄປປິດ ເອົານົມໄປປິດ ປິດຝາໄວ້ ຕຽມເມືອແລ້ວເຮີ້ຍ. ໃຫ້ເກີບເດ້ ຫາເກີບມາ ເກີບມາ ເກີບສີຫຍັງ? ເກີບມາ ເອົາເກີບສີຫຍັງ? ໃຫ້ເກີບຊິໃສ່ສີຫຍັງ? ເກີບຜູ້ໄປເລືອກເອົາ. ເຫັນຢູ່ບໍ່ເກີບນະ? ເກີບເສຍບໍ່? ເກີບເຮົາໜ້ອຍເດ້. ໃຫ້ເກີບນະ ໃສ່ເກີບກ່ອນ ໃສ່ເກີບ ຫາເກີບກ່ອນເລັວ ຫາເກີບກ່ອນ ໃສ່ເກີບໄວ້ ໃສ່ເກີບກ່ອນ ໄປລູກ ມາເລັວ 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 ໄປໃສ່ເກີບ ຈັ່ງຊິພາເມືອໄວໆ ຄັນບໍ່ໃສ່ເກີບບໍ່ໄດ້ເມືອໄດ໋ນີ້. ມາເລັວ ໄປ ມາເລັວ ໃສ່ເກີບ ໃສ່ເກີບ ມານອນບ້ານໃໝ່ແລ້ວ ປ້າລຸງ ລໍເບິ່ງວ່າຊິໄດ້ນອນຈັກຄືນ. ກ່ຽວເຂົ້າແລ້ວແຫຼະ. ອີຫຍັງກິນຕານະ? ຈັກລຸງຫຍັງແຫຼະ. ເກັບໃສ່ຍາກບໍ່ຫັ້ນ ລັອກໄວ້ເນາະ. ບອກໃຫ້ເອົາໝວກນັ້ນໂຕນັ້ນ. ຕຽມຕົວເດີນທາງແລ້ວເນາະ. ເດີນທາງ ຕຽມຕົວເດີນທາງກັບລົດຄູ່ໃຈນັ້ນແຫຼະ. ເມືອກະປະມານ 20 ນາທີກໍຮອດເນາະ ເມືອທາງລັດບໍ່ໄດ້ເຫິງຫຍັງດອກ. ເອົາໝວກໃສ່ຫົວເດີແມ່ໄຂ. ຫຼາຍຢ່າງ ຫຼາຍແນວຫຍັງເລີຍ. ໃສ່ໝວກເອງເລີຍ ໝວກກໍໃສ່ເອງ. ໂອ້ ອີແລງເມືອເລີຍ. ໂອ້ ເອົາຍ່າແຂ່ງກັນເລີຍ ໄປແຂ່ງຍ່າກ່ອນ. ແຂ່ງກັນເຮີ້ຍ ແຂ່ງກັນ ແຂ່ງກັນແລ້ວ. ເຮີ້ຍ ມັນເບິ່ງມາອີກແລ້ວ. ແຂ່ງແມ່ ແຂ່ງແມ່ ເດີແມ່ດູຫາ ແຂ່ງຍ່າເລັວ ແຂ່ງຍ່າເລັວ ເດີແມ່ ແຂ່ງຍ່າ. ຂອບໃຈເດີ. ຕຽມເມືອແລ້ວ ເດີນທາງ. ກ່ຽວເຂົ້າດວງໜຶ່ງໄດ້ໃສ່. ຕຶບ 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 ຕຶງ. ທາງນັ້ນກໍກ່ຽວເຂົ້າກັນສະໜັ່ນ. ເອີຍ ດີໃຈແຮງບໍ່ເນີຍ? ນ້ອງບໍ່ຢູ່ແລ້ວດີໃຈ ດີໃຈ ດີໃຈ. ດີໃຈເດ້. ເຮົາກໍດີໃຈຄືກັນ. ມາແວ່ຮ້ານສາວແສງພີ່ນ້ອງເອີຍ ກ່ອນຈະກັບບ້ານໃໝ່. ຂານົມ ເດີນທາງກໍຄືວ່າແຫຼະ ໃຊ້ເວລາຢູ່ປະມານ 20 ນາທີຢູ່ເນາະ ຄັນບໍ່ແວ່ຫັ້ນແວ່ນີ້. ລັດເມືອເດ້ ລັດເມືອເຂົາດຽວ ລັດເມືອທາງລັດ. ມີບົວມີແໜນຳກັນ. ມີເຄັກໜ້ອຍບໍ່ມີ? ມີແຕ່ເຄັກ ປາກິນຍຸງ. ດີທາງເມືອໄປດອກ ມາແວ່. ໄດ້ເຄັກນ້ອຍສອງກ້ອນ. ອັນນີ້ຄືຫຍັງ? ຈີ່ບໍ່? ມີຖ້ວຍ ເຮັດໃຫ້ລາວດີໆ. ເຮັດສົ່ງລູກຄ້າບໍ່ນີ້? ແມ່ນ ໄປໂຮງທານ. ຢູ່ໃສນະ? ອໍ ມື້ນີ້ບຸນອຸດົມໄຊບໍ່? ອໍ ບຸນອຸດົມໄຊ. ມື້ຄືນນີ້ບໍ່ລຳເລື່ອງບໍ່? ມື້ຄືນນີ້ນະ ໃນນີ້ນະ. ແມ່ນ. ເຈົ້າເຮັດບຸນເຮືອ. ທາງເມືອພີ່ນ້ອງເອີຍ ລັດປ່າເມືອ. ທາງດີພັດຂີ້ຝຸ່ນຫຼາຍ ຂະໜາດຕາພັດທອດໄວ. ແຕ່ວ່າຫົນທາງບໍ່ຢາກດີປານໃດ. ຄ່ອຍໆ ຄ່ອຍໆ ຕາເພິ່ນເມືອແຕ່ລະເທື່ອກໍ ສ່ວນຫຼາຍກໍມີແຕ່ລັດປ່າແລະເມືອ ຜ່ານຮ້ານສາວແສງໄປຊື້ ນີ້ ພີ່ໆ ພໍ ຍັງຂຶ້ນກ່ອນເນາະ ໜ້ອຍ ເອະ ຢາກນອນແລ້ວບໍ່ລູກ? ຄ່ອຍດີ ເຂົາເຈົ້າກໍຄົນລະຄົນກິໂລ ຕື່ນເຕັມເບິດ ຄົນເລາະຄົນກິໂລ. ທາງຂຶ້ນ ປ້າ ຄົນສັ້ນເດ້. ຈອດຂາຍຫົວປ້າລຸງເອີຍ ພາເພິ່ນນັ່ງລົດເບິ່ງຄວາຍ. ໂອ້ຍ ຄົນນ້ອຍນີ້ ລູກພໍ່ໄປໃສນໍ? ໄປສວນຄວາຍບໍ່? ໄປ ເດີນທາງຕໍ່. ໃກ້ແລ້ວລະພີ່ນ້ອງເອີຍ. ໄປກ່ອນ ໄປຫົວເນາະ ທາງໃດເນາະ. ນ້ຳໜ້ອຍມາຮອດທີ່ບ້ານໃໝ່ແລ້ວເດີປ້າລຸງ. ອຸ້ຍໆ ເສຍໂຊພຸງ ໂຊພຸງແທ້. ດຶງລົງແດ່ລູກຫຼ້າ. ພຸ້ນ ພໍ່ໃຫຍ່ໄດ້ບັກຖົ່ວພູ ໄດ້ບັກກ້ວຍພຸ້ນ. ໄປເນາະ ອັນ ທົ່ງນາບໍ່ຈັກນະ. ແມ່ນໆ ຢູ່ທົ່ງນາເຮົາບໍ່ຈັກ. ອ່ະ ຖອຍ ຂະຫຍັບອັນບັນໄດ ຂະຫຍັບບັນໄດ. ຂຶ້ນບໍ່? ຂຶ້ນບໍ່? ອ່ະ ຂຶ້ນເຮືອນບໍ່? ອຶບ. ໂອ້ຍ ລືມ ຂ້ອຍນຶກວ່າດີຖຽງນາ. ເປັນຫຍັງບາດ ອາຈານເອີຍ? ໃສ່ລູກ ໃສ່ ໜ້າແມ່ໃຫຍ່ຍັງບໍ່ຮູ້ວ່າບັກຫຳມາເດ້. ຜູ້ຂອງຫຼິ້ນໄດ້ນັດຜູ້ຫຳ ຜູ້ລາວຫຼິ້ນເຮືອນນ້ອຍພຸ້ນ. ຂ້ອຍຍ່າງມາ ເປັນຫຍັງເດ້? ເອີ ເຊັນຖອດໝວກກ່ອນ. ຂອງຫຼິ້ນໄດ້ນັດ ເອົາມາແລ້ວບໍ່ໄດ້ເອົາມານີ້ ເອົາຫຼິ້ນຂອງຫຼິ້ນລາວເດີ ເດີ. ຈະເອ ໂອ້ ພໍ່ໃຫຍ່ຕັດເຂົ້າຢູ່ພຸ້ນຫັ້ນ. ບວບກໍມີຢູ່ທາງນີ້ ບໍ່ຫຼາຍຄືຢູ່ທາງໜ້າ ລືມເກັບເອົາບວບໃຫ້ລາວ. ມື້ອື່ນພໍ່ຫຳມາ ຫຸ່ງເພີ່ມອີກແລ້ວດານີ້. ຮອດບ້ານໃໝ່ແລ້ວເດີປ້າລູກ ຮອດບ້ານໃໝ່ແລ້ວ. ແນ່ ຝາຂວດນົມລູກຂ້ອຍຫາຍໄປບໍ? ແມ່ລູກ ຝາຂວດນົມບັກຫຼ້າຫາຍ. ຂ້ອຍໃຫ້ເກັບຕອນນັ້ນກໍສົບໃສ່ແລ້ວ. ສົບໃສ່ແລ້ວໃດ໋. ກວກນ້ຳຮ້ອນກ່ອນເນາະ. ຢາກກິນນົມແຫຼະ. ເອີ ຢາກກິນນົມແຫຼະ. ຢາກໄດ້ນົມໃສ່ເຄ້ກບໍ່ທາງນະ? ກິນບໍ່? ດວງຂອງການ ໂອ້ ເຂົາປ່ອຍວາວເລີຍນະ. ລົມມາປ່ອຍ ເຫັນບໍ່ວ່າ ນັ້ນ. ກິນເຂົ້າໄປ ດູດເຂົ້າໄປ ມັນຈະເຊັດມັນເປື້ອນ. ແຊບບໍ່? ຫຶ? ເຈັບຕີນລະບາດ ໝົກໆ. ຫຶ? ນ້ຳ ຮອດເຮືອນຮອດຊານເລີຍ. ແຊບບໍ່? ແຊບບໍ່ລູກ? ເຮັດກາແຟ ເພິ່ນເຫັນວ່າວ. ຂອບຄຸນຫຼາຍໆເດີ ປ້າລຸງທີ່ມາເບິ່ງມາຊົມ ພໍ້ກັນໃໝ່ເດີ. ເພື່ອໄປທ່ຽວຕໍ່. ກວ້າງໆ.